ໃໝ່ບໍ່ ຫຼືໂຕຈະເອົາເມືອໝອດຫັ້ນນະ? ຊິກັບອັດຕະປືເນາະ. ກັບອັດຕະປືແລ້ວ ນີ້ປ້າໄດ້ບານ. ແມ່ເຖົ້າຊິໃຫ້ນຳຫຼານສອງໂຕນີ້ນຳບໍ່ນີ້? ບໍ່ໃຫ້. ອ້າວ ຢູ່ໃກ້ ກະໄກເຕີບເດ້. ໄກກໍຢ່າ ໄປຫາກັນໄດ້ ໄປຫາກັນໄດ້ເນາະ. ໄປຫາບໍ່ໄດ້. ເອີ ໄປຫາບໍ່ໄດ້ ເບິ່ງເອົາເດີບັດນີ້ເດີ. ສະບາຍດີ. ມື້ນີ້ເນາະ ເຮົາມີແຂກພິເສດເນາະ ອັນເປັນຢູທູບເບີຊ່ອງ Tori Laos Tour ເນາະ. ອັນນີ້ກໍຈະເປັນ FC ຂອງເພິ່ນ ແລະ ແມ່ເຖົ້າກໍເປັນ FC ຄືກັນ ແລະ ແມ່ເຖົ້າບໍ່ຮູ້ເທື່ອວ່າເພິ່ນຊິມານີ້ ສະນັ້ນຈະເຊີໄພຣສ໌ເພິ່ນອີກເນາະ. ກໍເບິ່ງນຳກັນເນາະວ່າແມ່ເຖົ້າເພິ່ນຊິດີໃຈປານໃດ ໄດ້ພົບກັບອັນນ່າຢູທູບເບີທີ່ເພິ່ນມັກຕິດຕາມເນາະ. ອັນ ໂທຣີ ຕົວນີ້ນະ ສະບາຍດີ. ເອົາ ຂີ່ເຂົ້າມາ ຂີ່ເຂົ້າມາ. ໂອ້ ນຶກວ່າເອົາລົດໃຫຍ່ມາ ຝົນຕົກຮຳເນາະ. ສະບາຍດີ ສະບາຍດີ. ອັນນີ້ກໍຖ່າຍຄລິບຄືກັນເດ້. ເອີ ຮະ ໂທຣີ ອັນນັ້ນ FC ເດ້ນີ້. ຢູ່ດີມີແຮງບໍ່? FC ເດ້ນີ້ເດ້. ແມ່ນບໍ່? ເພິ່ນມາເບິ່ງຕະຫຼອດ. ສະບາຍດີ. ເອີ ສະບາຍດີ. ອັນນີ້ກໍ FC ຄືກັນ. ໂດຍ. ອັນນ່າ ຕອນນັ້ນເຫັນມາຖ່າຍ ອັນນ່າ ຄົນເຫັນວ່າເພິ່ນເວົ້າວ່ານ້ອງສາວເພິ່ນຢູ່ເມກາ ລົງມາຮອບນີ້ບໍ່ແມ່ນເຮືອນເພິ່ນຢູ່ແຖວໃດນໍ ອັນນີ້. ແມ່ນ ແມ່ນ. ເອີ. ບໍ່ຮູ້ເດ້ ເຮົາກໍຖາມມາ ຕອນນັ້ນກໍຖາມຜູ້ນັ້ນຖາມຜູ້ນີ້ ແລ້ວກໍເບິ່ງຮອມໄປນຳ ຮອມເຂົາເຈົ້າບັດບໍ່ຂຽນລະອຽດນະ. ແມ່ນໆ. ກໍເລີຍ ແຕ່ກີ້ເປັນຮອມ 21 ແລ້ວປ່ຽນມາເປັນຮອມ 20. ເອີ. ເຫັນແຕ່ເອົາລົງ ນ້ອງສາວສົ່ງໃຫ້ເບິ່ງ ອັນເພິ່ນໄປຖ່າຍຮູບເຮືອນນະ. ຂີ່ກາຍລົງໄປ ມັນມີອັນຫຍັງເກາະຢູ່ລຸ່ມ Backyard Cafe. Backyard Cafe. Backyard Cafe. ເອີ. ເອົາເດີ ອັນນ່າ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ. ອັນນີ້ຫຼານ ອັນນັ້ນເປັນປ້າແນັດ ອັນນີ້ແມ່ເຖົ້າ ເປັນແມ່ຂອງປ້າແນັດ ອັນນີ້ເອື້ອຍຜູ້ ເອີ ແມ່ນ ອັນນັ້ນເປັນເອື້ອຍ ອັນນີ້ຜູ້ໃດ? ທີສອງ. ປ້າເບິດອັນນີ້ ອັນນີ້ອັນນ່າລູກຂອງປ້າແນັດ ອັນນີ້ນະ. ແມ່ຕິດຕາມມາຕະຫຼອດ ຄືຮອດເມືອງລາວເດ້. ອັນເປັນແນວນີ້ ເພິ່ນໄປຢູ່ອາເມລິກາ 2 ປີກວ່າ ໄປເບິ່ງຫຼານໃຫ້ອັນນ່າ ຊຸມຂ້ອຍນີ້ນະ. ອໍ. ອັນຫຼານເພິ່ນຕອນໄປຫັ້ນຈັກເດືອນກໍແມ່? 6 ເດືອນ. ເອີ ດຽວນີ້ 2 ປີກັບ 4 ປີ ຜູ້ໃຫຍ່ຫັ້ນນະ. ເພິ່ນຢູ່ຫັ້ນກໍ 2 ປີກວ່າ 2 ປີເຄິ່ງ ກາຍເຄິ່ງໜ້ອຍໜຶ່ງ. ເອີ 2 ປີ 5 ເດືອນ. ອັນນັ້ນ ມ່ວນບໍ່ຢູ່ພຸ້ນ? ມ່ວນຢູ່. ມ່ວນເນາະ. ເອີ ອັນ ແລ້ວວັນນີ້ເນາະ ເພິ່ນຄິດຮອດລາວ ເພິ່ນກະເບິ່ງແຕ່ຄລິບອັນນ່າ ຊຸມເຈົ້າຫັ້ນແຫຼະເນາະ ຄລິບຄົນຢູ່ລາວ ແລ້ວວັນນີ້ ໂດຍ ໂດຍ ໄປນີ້ເບິ່ງ. ສ່ວນຫຼາຍຈະໄປໂຊນນັ້ນ ໂຊນທີ່ວ່າເຂົາເຈົ້າຂາຍເຄື່ອງ ອາຫານການກິນ ມີຕະຫຼາດ ທັງສີຫອມ ທັງນີ້ຫັ້ນບໍ່ຄ່ອຍໄດ້ມາປານໃດ. ດົນໆເທື່ອໜຶ່ງ. ອັນ ບໍ່ສູ້ເຫັນຫັ້ນ ສະໄໝ ບໍ່ຄ່ອຍໄດ້ມາ. ແມ່ນ. ກໍບໍ່ມີໃຜມາເດ້ລະ. ມັນອັນນ່າ ມັນສ່ວນຫຼາຍຈະເປັນບ້ານເຮືອນຢູ່ທຳມະດາເດ້ ໂຊນເສດຖະກິດແມ່ນໄປທາງພຸ້ນ ທາງອັນວັດໄຕ ຢູ່ທາງສີຫອມພຸ້ນນະ. ແມ່ນ. ມັນຄຶກຄື້ນ ແມ່ນຕະຫຼອດ. ກໍເລີຍວ່າເຮົາກໍໄປເລາະຫຼິ້ນຄືກັນຫັ້ນນະ ເລາະກິນ. ຫັ້ນແຫຼະ ເພິ່ນກໍໄດ້ເຫັນລາວຮອມນັ້ນຮອມນີ້ ກໍຍ້ອນຄລິບເຈົ້າຫັ້ນແຫຼະ. ໂອ້ໂຫ. FC FC. ນີ້ ອັນ ນີ້ລູກສາວກັບເມຍ. ເອີ. ລູກສາວ. ອັນນີ້ຊື່ຮຽງ ເປັນເມຍ ເປັນເມຍ ລູກສາວຜູ້ກາງອັນນີ້ນະ. ເອີ ນຶກວ່າຊິພາກັນມາເບິດຊັ້ນດອກ. ໄປແລ້ວ ຄາບໍ່? ລົດ ສອງ ລົດໃຫຍ່ຫາກະຂາຍ. ໂອ້ ຂາຍ ຊື້ຄັນໃໝ່ແລ້ວກໍຍັງບໍ່ໄດ້ຊື້ນະ. ໂອ້ ສົມພໍເນາະ. ມາກັນສາມຄົນນີ້. ເອີ ເອົາ ອັນນ່າ ຂຶ້ນໄປເທິງເລີຍເດີ ໄປລົມກັນຢູ່ເທິງພຸ້ນເອົາ. ໂອເຄ. ເດ້ ຢູ່ໂຕະພຸ້ນ ຝົນຕົກຮຳ. ໂດຍ ໂອ້. ເອີ ພໍດີໄດ້ເຈີກັນເນາະ ອັນ ເພິ່ນຊິກັບອັດຕະປືເດ້ ມາຮັບແມ່ເຖົ້າ. ມາຮັບແມ່ເຖົ້າມາຈາກເມກາ. ເອີ. ເອີ ມື້ກ່ອນເຫັນຄລິບຢູ່ ຫຼາຍໆຄົນໄປຮັບຢູ່ສະໜາມບິນ. ໂອ້ໂຫ. ເຫັນຄລິບຢູ່. ເອີ ອັນ ມ່ວນໆ ອົບອຸ່ນດີຫຼາຍ. ແມ່ນ ແມ່ນ. ໝູ່ຈັກເພິ່ນຊິມາທຳໄມ? ບໍ່ ເພິ່ນເຊີໄພຣສ໌ ເຊີໄພຣສ໌ ໝູ່ຈັກວ່າຊິມາກໍຊິວ່າອັນ ລົດໄຟບໍ່ມີຕາໄດ໋. ໄປສົ່ງແລ້ວກັບມາບໍ່ນີ້? ໄປສົ່ງຢູ່ອັນຫຍັງ? ໄປທ່ຽວເລີຍ. ບໍ່ ໄປສົ່ງແລ້ວກໍກັບມາ. ຈັກໜ້ອຍກໍອາດເຈີເພິ່ນເນາະ ບໍ່ຮູ້ວ່າດົນປານໃດ. ໄກບໍ່? ບໍ່ ອັນນ່າ ອັນລົດເມ ຄິວລົດເມນະ. ໂອ້ ສາຍໃຕ້. ໂອ້ ສາຍໃຕ້ຫວາ? ສາຍໃຕ້ດົງໂດກ. ຈັກໜ້ອຍກໍມາດອກ. ໄກເຕີບ ໄກເຕີບ ປະມານ ຄັນບໍ່ຟ້າວກັບກໍຊິເຈີເພິ່ນອີກຢູ່. ໂດຍ ຕາມສະບາຍເດີ. ໂດຍ ເດີນທາງປອດໄພ. ໂອເຄ ບາຍ. ໂຊກດີເດີ ກັບອັດຕະປືພຸ້ນບໍ່? ແມ່ນ. ໂອ້ ຈັກຊົ່ວໂມງຂີ່ລົດເມ? ຫ້ວຍ ອອກນີ້ 8 ໂມງກາງຄືນ ຕຽງນອນ ຮອດພຸ້ນຫັ້ນ ແຈ້ງເລີຍ. ບໍ່ 11 ໂມງ ຊ້າສຸດ 11 ໂມງ. 10 ໂມງກາງເວັນຫວາ? 11 ໂມງຕອນກາງເວັນ. ໂອ້ ຂ້ອຍນຶກວ່າກາງຄືນ. ບໍ່ແມ່ນ 11 ໂມງກາງຄືນນະ. ໃຄໄດ້ແຕ່ໄດ້ນອນເນາະ. ໃຄແຕ່ຂຶ້ນໂດຍ. ໂຊກດີເດີ ມີໂອກາດໄປອັດຕະປືຊິຖາມຫາເດີ. ໄປແລ້ວໄປແວ່ຢາມແດ່. ເວົ້າບໍ່ໄດ້ເດ້ ບາງເທື່ອເຮົາໄດ້ໄປທ່ຽວທາງພາກໃຕ້. ແມ່ນໆ ພາຄອບຄົວໄປທ່ຽວ ຍັງຊິໄດ້ໄປ. ແມ່ນ ໄປທ່ຽວບ່ອນນັ້ນ ໄປເບິ່ງຕາດເຊປອງໄລເດ້. ຕາດດັງ ຢູ່ອັດຕະປືວ່າເຊປອງໄລ. ແມ່ນ ຢູ່ອັດຕະປື. ໂອເຄ ໂອເຄ ຄັນໄດ້ໄປເທື່ອໄດ້ພໍ້ກັນ. ໂຊກດີ ໂຊກດີ. ຝົນຕົກພໍດີ. ຖືກອາກາດອັນນ່າ ເຢັນ. ອາກາດເຢັນເນາະ. ກິນໝາກຂຽບ. ໂອ້ ນຶກວ່າຍັງມີລົດຢູ່ຊັ້ນ ຄິດວ່າຊິໄດ້ເຈີເບິດອັນນ່າ ຄອບຄົວເລີຍ. ກໍບໍ່ເປັນຫຍັງ. ອັນນ່າ ເຈົ້າມານີ້ກໍດີແລ້ວເນາະ ໄດ້ມາພົບກັນ. ເຍີະເນາະ ປາເນາະ ຫຼືວ່າເຮັດຈັ່ງໃດ? ອັນນີ້ໃສ່ນີ້ບໍ່ ຜັກ ຍັງເຍີະບໍ່ເຖິງ. ຜັກກໍຊິບໍ່ເຖິງອັນນີ້. ເນາະ ອັນນີ້ກໍຢູທູບເບີ Terry Laos Tour ເນາະ. Terry Laos Tour. ກັບອັນນ່າ ເມຍຂອງເພິ່ນກັບລູກສາວຜູ້ກາງ. ສະບາຍດີເດີ. ພາຄອບຄົວມາຢາມ ທຳອິດກໍຍັງບໍ່ຮູ້ວ່າຊິໄດ້ມາມື້ໃດ ພັດອ້າຍລາວວ່າ ເອົ້າ ມື້ນີ້ເປັນແນວໃດ? ທາງນີ້ກໍບໍ່ໄດ້ໄປວຽກຢູ່ແລ້ວເນາະ ກໍໂອເຄ ອອກມາໄດ້ປະມານ 5 ຫຼັກບໍ ຝົນຕົກບັດນີ້. ຖາມເມຍວ່າ ເຮົາຊິໄປຕໍ່ບໍ່ ຫຼືຈັ່ງໃດ? ໄປ ເມຍວ່າໄປ. ບ້ານຢູ່ໃສ? ໂສກຄຳ. ອັນນີ້ເປະບ້ານໂຊກເດ້ເນາະ ໂສກຄຳແມ່ນບໍ່? ໂສກຄຳ ໃກ້ໂນນສະຫວ່າງ ວັງຊາຍ. ໂອ້ ແຖວນັ້ນ. ກໍຍັງວ່າເພິ່ນອັນມາຖ່າຍຕອນນັ້ນເນາະ ອັນນ້ອງສາວເພິ່ນດີໃຈແທ້ວ່າເພິ່ນເຫັນອັນນັ້ນເດ້ ເພິ່ນກໍອັນນັ້ນມາໃຫ້ເບິ່ງ ໂອ້ຍ ຄິດຮອດບ້ານເພິ່ນວ່າ ເຫັນເຮືອນເຮົາແລ້ວ ເພິ່ນໄປຖ່າຍໃຫ້ເບິ່ງ ເພິ່ນວ່າ ຈະແມ່ນເພິ່ນດີເນາະ ວ່າຊັ້ນເດ້. ເຂົ້າມານີ້ ແມ່ນໆ ເຂົ້າມາ. ແມ່ນ ເຂົ້າມານີ້ແລ້ວມັນລ້ຽວລົດບໍ່ໄດ້. ເພາະວ່າເຫັນເວົ້າຢູ່ວ່າ ອັນ FC ຢູ່ອັນນ່າ ຢູ່ອັນອາເມລິກາ ເພິ່ນວ່າຢູ່ USA ເນາະ ບໍ່ຮູ້ວ່າແມ່ນເຮືອນເພິ່ນແຖວໃດເນາະ ເພິ່ນແນະນຳມາວ່າ ອັນໄປໄດ້ຖ່າຍເຮືອນໃຫ້ແດ່ ເພິ່ນວ່າ ກໍເລີຍມາ ເພິ່ນວ່າ ເພິ່ນພາກໄປນຳ ສຽງພາກ. ເພິ່ນກໍເຂົ້າມານີ້ໄດ້ ເຂົ້າມາແລ້ວ. ແມ່ນ ທາງແບບ ກໍເຫັນຂີ່ລົດກາຍຖ່າຍໄປນີ້. ເຫັນແວບຫົວຜູ້ດຽວນະ. ແລ້ວເພິ່ນກໍຍັງເວົ້າ ເພິ່ນຍັງຖ່າຍວ່າ ເພິ່ນຢ້ານທາງຕັນ ແລ້ວເພິ່ນກໍເລີຍວ່າ ອອກໄປ. ບໍ່ຮູ້ວ່າຫຼັງໃດ ແລ້ວກໍເລີຍ ເພິ່ນຍັງເວົ້າເດ້ວ່າ ອັນແມ່ນບໍ່ເຮືອນ FC ນີ້ ບໍ່ແມ່ນຫຼັງໃດ ຫຼັງໃດເນາະ ແມ່ນຫຼັງນີ້ບໍ່ ເພິ່ນວ່າ ເພິ່ນກໍຢາກຖ່າຍ. ອັນນັ້ນຄິດວ່າ ກ່ອນຊິໄດ້ມາຫັ້ນນະ ຄິດວ່າຊິໄດ້ອັນ ວ່າວາງແຜນຊິບອກປ້າແນັດຫັ້ນນະ ຊວນເຈົ້າມາໄດ້ຫັ້ນນະ ເພື່ອມາຖ່າຍຄລິບ ເພື່ອຊິໄດ້ເຫັນຄອບຄົວຫັ້ນນະ ມາຖ່າຍຄລິບໃຫ້ຫັ້ນນະ. ຖ້າວ່ານັດພໍ້ໃນນັ້ນມາຫຼິ້ນຢູ່ເຮືອນແລ້ວ ຊິໄດ້ເຫັນຄັກ. ແມ່ນ ແມ່ນ ອັນບໍ່ໄດ້ວາງແຜນ ເພິ່ນກໍມົດຄາມັນໄປຊື່ໆຫັ້ນນະ. ແລ້ວບໍ່ໄດ້ຮູ້ວ່າຊິມາແທ້ເນາະ ມາແທ້ ຫ້ວຍ. ມາແບບເຊີໄພຣສ໌ນະ ມາສົ່ງແມ່ເຖົ້ານີ້ຍັງບໍ່ຮູ້ຈັກ ຕົວວ່າລົງຍົນມາ ອອກມາເຫັນແມ່ເຖົ້າຍ່າງມາ ອັນນ້ອງສາວຈຶ່ງວ່າ ອ້າຍ ຄວາມອາຍກໍມາພາກັນແຂກ ປານອັນ ພວກເພິ່ນຍັງເຍີ້ຍກັນເນາະ ປານດາລາມາເນາະ ວ່າຊັ້ນເດ້ ອັນ ເຊີໄພຣສ໌ເດ້ເນາະ. ແນວບໍ່ຮູ້ເນາະ ແລ້ວບໍ່ໄດ້ຊົມແມ່ເຖົ້າຊ້ຳ ໄປຊົມວ່າຕື່ນເຕັ້ນວ່ານ້ອງເຂີຍມາ ພວກບັນດາປ້ານະ ແຕ່ຍັງກົວຍັງວ່າ ແບບມັນເຊີໄພຣສ໌ເກີນຫັ້ນນະ ແນວບໍ່ໄດ້ອັນນັ້ນເລີຍເນາະ. ແບບບໍ່ໄດ້ຕັ້ງຕົວ. ແມ່ນ. ມາບໍ່ ເຮົາກໍມາ ເຮົາກໍເຮັດແບບເຊີໄພຣສ໌ໃຫ້ເພິ່ນເລີຍ ເກືອບບໍ່ໄດ້ກິນເຂົ້າເພິ່ນກໍໄດ້. ພາກັນກູ້ຖຽງຢ່າງໃຫຍ່ເລີຍ. ເພິ່ນເຊີໄພຣສ໌ເດ້. ເຊີໄພຣສ໌ຫຼາຍ ເຊີໄພຣສ໌ຄືນ ຖືກເຊີໄພຣສ໌ກັບເນາະ. ແຕ່ຍັງຫົວຢູ່. ກໍດີໃຈຫຼາຍເນາະ ທີ່ອັນນ່າ ເທີຣີກັບຄອບຄົວເພິ່ນຂາດສອງຄົນເນາະ. ຂາດສອງ ມື້ໜ້າ. ມື້ໜ້າມາຄົບທີມ. ລົງຊານເຄີຍໄປບໍ່? ບໍ່ໄປ. ອັນດຽວກັນບໍ່? ແຕ່ກີ້ເປັນເມືອງໂຮມ ດຽວນີ້ປ່ຽນເປັນລອງຊານ. ນີ້ເຂົາເຈົ້າປ່ຽນ. ໂອ້ ເຄີຍໄປເທື່ອໜຶ່ງ ໄປເທື່ອໜຶ່ງ. ກໍເປັນທາງຜ່ານ. ເປັນທາງຜ່ານ. ເຄີຍໄປມອບເຄື່ອງນຳພວກຊາວໜຸ່ມ. ໄປເທື່ອໜຶ່ງ. ແຕ່ວ່າທາງເຂົ້າໄປມັນຍັງເປັນທາງແດງຢູ່ເນາະ ແຕ່ວ່າເຂົາເຈົ້າເຮົາແປງຕະຫຼອດ. ຕອນນັ້ນກໍທາງກໍ ດີຢູ່ໃດ໋ ບໍ່ໄດ້ຍາກໃດ໋ໄປຕອນນັ້ນນະ ແຕ່ດຽວນີ້ກໍຍັງເປັນທາງແດງຄືເກົ່າຫວາ. ແຕ່ວ່າເຂົາເຈົ້າກໍແປງຕະຫຼອດເນາະ ມັນກໍລຽບຢູ່ເນາະ. ດີຢູ່. ເອົາ ຂອບໃຈຫຼາຍໆ ມື້ໜ້າຊິມາ ໂອເຄ ໂອເຄ. ມື້ໜ້າຊິມາຫຼິ້ນນຳອີກນະ ຂອບໃຈຫຼາຍໆ. ໂອເຄນະ. ຂອບໃຈ ຂອບໃຈ. ຍິນດີຕ້ອນຮັບເດີ ຍິນດີຕ້ອນຮັບ. ຢາກນອນເດ້ເນາະ. ມື້ອື່ນໄປໂຮງຮຽນເດ້. ເອີ. ໂອເຄເນາະ ເທີຣີກໍເພິ່ນຊິໄດ້ກັບບ້ານແລ້ວ ສະນັ້ນຊິຂໍປິດຄລິບເທົ່ານີ້ເນາະ ແລ້ວຄລິບໜ້າເຈີກັນໃໝ່. ໂອເຄ ບາຍບາຍ.